ສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກໍມາຢູ່ໃນງານລອຍກະທົງເນາະ ພີ່ນ້ອງເນາະ, ວັນເພັງເດືອນ 12 ເນາະ, ງານລອຍກະທົງຢູ່ບ້ານປາກບໍ່ເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງຍ່າງລົງໄປລອຍກະທົງເນາະ ພີ່ນ້ອງ. ກະທົງມີແຕ່ອັນງາມໆ ພີ່ນ້ອງ. ກະທົງຂະໜົມປັງກໍມີພີ່ນ້ອງ. ອັນນີ້ກະທາງລົງລອຍກະທົງພີ່ນ້ອງ, ລົງຢູ່ແຄມຂອງພຸ້ນແຫຼະພີ່ນ້ອງເອີຍ, ຍ່າງໄປນີ້. ຍ່າງລົງນີ້ກະໄກເຕີບເດ້ພີ່ນ້ອງ, ແຕ່ທາງໃຫຍ່ຫາລົງແຄມຂອງ. ຕອນນີ້ກຳລັງຍ່າງລົງໄປເບິ່ງເຂົາລອຍກະທົງນະພີ່ນ້ອງເນາະ. ຕອນນີ້ເຮົາກໍໄດ້ກະທົງແລ້ວເນາະພີ່ນ້ອງເນາະ, ກຳລັງຊິລົງລອຍຢູ່ແຄມຂອງເນາະພີ່ນ້ອງເນາະ. ໂອ້ຍ. ຕອນນີ້ກໍຍ່າງຮອດແຄມຂອງແລ້ວເນາະພີ່ນ້ອງເນາະ, ວາງລອຍກະທົງເນາະ ທີ່ເພິ່ນຈັດມ້ຽນໃຫ້ ງານລອຍກະທົງບ້ານປາກບໍ່ເດີພີ່ນ້ອງເດີ. ຜູກແຂນ ຜູກແຂນໃຫ້ແດ່ ສາມະເນນນ້ອຍເປົ່າຄາຖາໃຫ້ແດ່ ເປົ່າຄາຖາໃຫ້ ເປົ່າເຂົ້າມົນຈອມຂວັນ ເປົ່າເຂົ້າມົນຈອມຂວັນ ເປັນບຸນເປັນກຸສົນໄດ໋ ສັດທາຍາດໂຍມເຮົາ ເປັນບຸນເປັນກຸສົນທີ່ເຮົາໄດ້ມາເຫັນ ເຮົາໄດ້ມາພົບມາພໍ້ກັນ ພຽງແຕ່ເທົ່ານັ້ນຍັງບໍ່ພໍ ຍັງໄດ້ມາອຸໂປໂມທະນາ ແນວນີ້ເນາະ. ເພິ່ນເຮັດບ່ອນລອຍກະທົງໃຫ້ພີ່ນ້ອງ ເກີຍອອກໄປ ແລ້ວກໍລອຍໄຫຼແຄມຂອງພີ່ນ້ອງເອີຍ. ຕອນນີ້ຄົນກໍກຳລັງຫຼັ່ງໄຫຼມາພີ່ນ້ອງເດີ ມາລອຍກະທົງ. ປາສະຈາກທຸກໂສກໂລກໄພ ໄຂ້ເຈັບນານາປະການ ໃຫ້ຄິດສິ່ງໃດເປັນໄປໂດຍຊອບ ປະກອບໄປໂດຍທຳ ຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດໂດຍເຖີດ ສາທຸ. ເວລາ 7 ໂມງກວ່າ. ຕອນນີ້ກໍຊິມາລອຍກະທົງນະພີ່ນ້ອງເນາະ, ງານລອຍກະທົງບ້ານປາກບໍ່ນະພີ່ນ້ອງ. ຕອນນີ້ກະຄົນກຳລັງຫຼັ່ງໄຫຼລົງມາລອຍກະທົງເນາະພີ່ນ້ອງເນາະ. ເດືອນເຕັມ ພະຈັນເຕັມດວງພີ່ນ້ອງ. ວັນເພັນເດືອນ 12 ງານລອຍກະທົງເນາະ. ຫຼັງຈາກເຮົາລົງລອຍກະທົງແລ້ວ ກໍຊິຖ່າຍບັນຍາກາດພາຍໃນງານໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ງານເຂົາຂາຍສິນຂອກສິນຄ້າ ພາພີ່ນ້ອງໄປເບິ່ງກະທົງມາຂາຍຫຼາຍເນາະ ພີ່ນ້ອງເນາະ. ສັດໝາກປຸ້ງ. ເອົາຂອງເຕນຳມາເລີຍໃຈເດີ ໂຊກເລັກໃຫ້ໝານ ໂຊກໝານລ່ຳລວຍດີເດີເນາະ. ມີຮອດລຳວົງພຸ້ນເດ້ພີ່ນ້ອງເອີຍ.